ທັກທາຍສະບາຍດີ ຕອນນີ້ກຳລັງຂັບລົດຊິໄປທ່ຽວເນາະ ແຕ່ວ່າຊິໃຫ້ເບິ່ງວິວທຳມະຊາດກ່ອນ. ງາມແຮງ. ອັນນີ້ຢູ່ບາງແສນເນາະ. ອັນນີ້ກະເຂົາເຈົ້າກະ ບັນຍາກາດດີຂະໜາດ ມາລໍຖ່າຍຄລິບຫຼາຍ. ອາກາດດີແຮງ. ດຽວຊິໃຫ້ເບິ່ງມຸມເດີ ງາມ ງາມແຮງ. ອັນນີ້ກະກຳລັງຂັບລົດໄປພຸ້ນ ຊິວິນຫົວໜ້ອຍໜຶ່ງ. ນີ້ຕັດພາບມາກັບພີ້ ມາຮອດບາງແສນຮຽບຮ້ອຍແລ້ວເນາະ. ໂອ້ ສາວເສື້ອສີດຳ. ມື້ນີ້ຂໍໃສ່ມາໃນຊຸດສີດຳ ຊ່ຳໃຈ. ງາມແຮງ ຄົນກະຫຼາຍ. ມື້ນີ້ເປັນວັນອາທິດ ຄົນຫຼາຍແຮງ. ດຽວ ຍ່າງດອກແດກ ດອກແດກ ດອກແດກ. ພຸ້ນນະ ເພາະວ່າມາຄົນດຽວ. ມື້ນີ້ຮູ້ສຶກວ່າຄົນຫຼາຍ ຫຼາຍແຮງ ເປັນວັນອາທິດ ຜູ້ໃດກໍພັກຜ່ອນ ຢຸດວຽກຢຸດງານເນາະ ກໍພາຄອບຄົວມາທ່ຽວ. ສ່ວນໂຕຂ້ອຍເອງກໍມາທ່ຽວຄືກັນ ແຕ່ວ່າບໍ່ໄດ້ກິນເຂົ້າຢູ່ໃນນີ້ ເພາະວ່າກິນອີ່ມມາແລ້ວ. ມາລຸ້ນກັນເລີຍວ່າຊິໄປໃສຕໍ່. ອັນນີ້ກໍມາຮອບທີສອງແລ້ວເນາະ ມາຮອບທີສອງແລ້ວ. ຮ້ານຄ້າຮ້ານຂາຍ ເຄື່ອງຂາຍ ໂອ້ ມີແຕ່ຂອງແຊບໆ. ດຽວ ລົມແຮງ ລົມພັດຄັກ ເຢັນ ເໝາະກັບການພັກຜ່ອນ. ເໝາະກັບການພັກຜ່ອນ. ດຽວຊິໃຫ້ເບິ່ງ ນີ້ ດຽວຂ້ອຍໃຫ້ເບິ່ງມຸມອີກມຸມໜຶ່ງ. ອັນນີ້ກະຊື່ນໃຈ ບໍ່ແມ່ນວ່າຊື່ນໃຈອີ່ຫຍັງເດ້ ຊື່ນໃຈເວລາອາຍນ້ຳຂຶ້ນມາແລ້ວ ໂອ້ ຮູ້ສຶກວ່າສົດຊື່ນແຮງອີ່ຫຼີ. ພຸ້ນນະ ຜູ້ໃດມີຄູ່ແລ້ວເອົາມາ ເອົາມາແລ້ວດຶງລົງອັນທະເລເລີຍ. ອອກມາຈາກຫັ້ນກໍເລີຍເລາະມາ ກຳລັງຊິກັບ. ແຕ່ວ່າວິວທຳມະຊາດນີ້ດີແຮງອີ່ຫຼີ ເໝາະກັບການພັກຜ່ອນ. ນີ້ ຂ້ອຍກໍບໍ່ຮູ້ດອກວ່າອີ່ຫຍັງເດ້ ກໍຖ່າຍໄປ. ບໍ່ເຄີຍມາເດ້ ມາຄັ້ງແລກເລີຍ ກໍຊິຕື່ນເຕັ້ນແດ່ໜ້ອຍໜຶ່ງເດ້. ແຕ່ວ່າຍອມຮັບວ່າວິວທຳມະຊາດດີອີ່ຫຼີ. ນີ້ຊິໃຫ້ເບິ່ງ ເພາະວ່າຖ່າຍຢູ່ໃນຫັ້ນສຽງຄົນດັງ ແລ້ວກະລົມພັດແຮງຫັ້ນນະ ເວົ້າແລ້ວກະບໍ່ເຂົ້າໃຈ. ດຽວຊິໃຫ້ເບິ່ງ ໂອ້ ເດ້ ຫັ້ນເດ້ ມີຖ້ຳບໍ່ຮອດ ມີຫຍັງຫຼາຍຢ່າງ ຕົ້ນໄມ້ກະສົດຊື່ນແຮງ. ເຂົາເຈົ້າຂາຍເຄື່ອງ ເຂົາເຈົ້າຂາຍກ້ວຍຂາຍຫຍັງໄວ້ ອັນ ເອົາໃຫ້ລີງຫັ້ນນະ. ບ່ອນທາງສາວເໝີຍໄປນີ້ ລີງຊິມັກລົງ ອັນນີ້ເພິ່ນມາວາງເຄື່ອງຂາຍຢູ່. ຫາກະ ຄັນເຮົາຢາກກິນນັ້ນກະໄດ້ ແຕ່ວ່າອັນນີ້ນະ ຂ້ອຍລືມຊື່ແລ້ວ ວັນໃດວະ. ຜູ້ໃດອັນຮູ້ແດ່ບ່ອນນີ້ນະ ຂ້ອຍລືມແລ້ວ. ບໍ່ແມ່ນຫຍັງເດ້ ຮູ້ປຶບລືມປັບ ເປັນຄົນຂີ້ລືມ. ແຕ່ຍອມຮັບວ່າບັນຍາກາດດີແຮງ ລົມພັດດີ. ຂະໜາດໄປຕອນເຊົ້ານີ້ ປະມານ 8 ໂມງນີ້ກໍຍັງແດດຮ້ອນ ແຕ່ວ່າວິວນີ້ໂຄດໂອເຄເລີຍ. ໄປເບິ່ງເຂົາເຈົ້າເອົາອັນປູ ນີ້ ເຫັນບໍ່ ຕົກລົງຫັ້ນລະຄໍຫັກ. ໂອ້ຍເນາະ ແຕ່ວ່າຄົນມາຖ່າຍຫຼາຍໆ. ຄັນໄປຍາມແລງກໍຮູ້ສຶກ